ເອົາ ເຂົ້າລາຍການເລີຍເນາະ. ມາແລ້ວບໍ? ໂອເຄ ບັດນີ້ໄດ້ແລ້ວ ສຽງມາແລ້ວ ສຽງຊັດ ຟັງຊັດ ພາບຊັດເນາະ. ສະບາຍດີທຸກທ່ານ ທີ່ຮັກຫອມເສລີພາບ ປະຊາທິປະໄຕ ເສລີພາບ ແລະ ປະຊາທິປະໄຕ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ. Welcome to everyone, bienvenue à toutes et à tous. ສະຫວັດດີຄັບ ສະບາຍດີ. ພີ່ນ້ອງ ມື້ນີ້ລາຍການຂອງພວກເຮົາກໍບອກວ່າ ຄົບຮອບ 50 ປີ ທີ່ລັດທິອຸບາດຄອງປະເທດ ມີແຕ່ຄວາມຈິບຫາຍ ພີ່ນ້ອງ. ສະບາຍດີ ຍາລຸງໂພ. ຂໍຮ້ອງເພງຊາດກ່ອນເນາະ. ເອົາ ຮ້ອງເພງຊາດນຳກັນເດີ ພີ່ນ້ອງເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີ. ຊາດລາວຕັ້ງແຕ່ໃດມາ ຂຶ້ນຊື່ລືຊາຢູ່ໃນອາຊີ. ສະບາຍດີເດີ 2-1 ເຫຼືອ 0 ນັ້ນ. ດີແລ້ວ ເພງຊາດລາວເຮົາເດີ. ຂອບໃຈຫຼາຍໆເດີ. ສະບາຍດີທ່ານພູນເງິນ. 80 ປີຂອງທອງລຸນ ຢ່າໃຫ້ມັນໄປຊະ ຢ່າຊິໃຫ້ມັນຢູ່ 80 ປີມັນນະ ເປັນປີທີ່ສິ້ນຊາກສິ້ນແຜ່ນດິນມັນຊະ. ອວຍພອນມັນໃຫ້ມັນຈົບໄວໆ ໃຫ້ມັນໄປໄວໆ ມັນໜັກແຜ່ນດິນ. ພວກໂຈນນີ້ມັນໜັກແຜ່ນດິນ ບໍ່ຕ້ອງໃຫ້ມັນຢູ່ອີກ. ພວກມັນເຂົ້າມາຄອງປະເທດ 50 ປີ ພີ່ນ້ອງ ລັດທິອຸບາດອັນນີ້ ລູກຫຼານຜູ້ເກີດໃໝ່ໃຫຍ່ລຸນ ກໍຊິບໍ່ເຂົ້າໃຈປານໃດ ຕາມຂ້າພະເຈົ້າຖາມຫຼາຍຄົນ ເພາະເປັນຝັນໆ ວ່າມັນເກີດຫຍັງຂຶ້ນກັບບ້ານກັບເມືອງ. ມີແຕ່ໂຈນ ມີແຕ່ຂະຫຍະ ມີແຕ່ຄວາມຫາຍະນະ ມີແຕ່ຄວາມຈິບຫາຍ. ຕອນເຂົ້າມາມີແຕ່ເກີບຕິດລົດ ອິດສາບັງບຽດຄົນທີ່ເຂົາສ້າງປະເທດມາ ສ້າງບ້ານສ້າງເມືອງມາກ່ອນນັ້ນ. ເຫັນເຂົາມີລົດ ມັນກໍອິດສາເຂົາ, ເຫັນເຂົາມີຄວາມຮູ້ ມັນກໍອິດສາເຂົາ. ພວກຖ້ຳ ພວກປີສາດ ມັນອິດສາເຂົາ. ເຫັນເຂົາໄດ້ດັອກເຕີມາຈາກປາຣີ ຈາກຊອກບອນ, ເຫັນເຂົາຮຽນຈົບດັອກເຕີມາຈາກອາເມລິກາ, ມັນກໍຢາກຂ້າຢາກແກງ, ມັນອິດສາບັງບຽດ ພີ່ນ້ອງ. ສະບາຍດີຊຽງແກ້ວ. ມັນອິດສາບັງບຽດ, ມັນອິດສາລິດສະຫຍາ ພີ່ນ້ອງ. ລະບອບນີ້ເປັນລະບອບອິດສາລິດສະຫຍາ. ຜູ້ໃດລື່ນມັນບໍ່ໄດ້, ຜູ້ໃດດີກວ່າມັນບໍ່ໄດ້. ມັນເຫັນເຂົາໄດ້ດີກວ່າມັນ, ມັນພະຍາຍາມຊິຂ້າຊິແກງ ຫາເລື່ອງຫາລາວໃສ່ຄວາມ. 1975 ເວລາມັນຍຶດອຳນາດແລ້ວ, ລຸງສຸນທະລາເປັນ ສະບາຍດີຄຳໃບ ພໍດີໜຸ່ມແໜ້ນ. ກຳລັງໜຸ່ມແໜ້ນ ທຳໜ້າທີ່ເດ້ລຸງ. ຕື່ນມາຕ້ອງທຳໜ້າທີ່ ຕ້ອງລື່ນເດິກເດ້ ເຮັດວຽກເດ້ລຸງ. ຄັນຊິເມົາແຕ່ນອນກໍບໍ່ໄດ້ ຕ້ອງເຮັດວຽກ. ທີ່ຈິງແລ້ວຜູ້ເຖົ້ານີ້ຕ້ອງຕື່ນ 9 ໂມງພຸ້ນແຫຼະລຸງ, 10 ໂມງພຸ້ນແຫຼະ. ແຕ່ວ່າເຖົ້າດີດອກບໍ່ໄດ້ແຫຼະລຸງເອີຍ, ຕ້ອງຕື່ນແຕ່ເຊົ້າ. ສະຫວັດດີຄັບມົນ. ມັນເຂົ້າມາປຶບ ມັນຫາເລື່ອງໂລດພີ່ນ້ອງ, ໃສ່ຄວາມຄົນໂລດ. ເຫັນເຂົາມີລົດຖີບລົດຈັກ ມັນກໍວ່າເປັນນາຍທຶນ. ເຫັນເຂົາມີລົດເກັງ ມັນແຮ່ງຕາຊິແຕກ, ມັນອິດສາ, ມັນຢາກໄດ້. ຕອນນັ້ນ ສະບາຍດີນິຊາຕາ, ສົມມຸດປະເທດໄທລາວປ່ຽນເປັນແບບຄອມມິວນິດເນາະ, ມັນຄືຊິອິດສາແບບດຽວກັນນັ້ນແຫຼະ. ພວກມັນມາແຕ່ປ່າ, ຫາກແຕ່ວ່າມັນບໍ່ມີປ່າແລ້ວດຽວນີ້ນະ. ຄອມມິວນິດກໍຂີ່ລົດເປັນແລ້ວດຽວນີ້, ມັນຈະບໍ່ອິດສາຄືເກົ່າ, ມັນຈະເປັນແບບໃໝ່. ໃນສະໄໝກ່ອນ ວຽງຈັນ ຄັນຊິເວົ້າແລ້ວຍຸກນັ້ນກໍແມ່ນຈະເລີນຫັ້ນແຫຼ້ວ. ໜອງຄາຍກັບວຽງຈັນນີ້ ວຽງຈັນຈະເລີນກ່ອນ, ແຕ່ດຽວນີ້ໜອງຄາຍຈະເລີນກ່ອນວຽງຈັນ. ນີ້ແຫຼະ ໜອງຄາຍຈະເລີນກ່ອນວຽງຈັນ, ຢູ່ດີກິນດີກວ່າ. ເຫັນບໍ່ລະ? ອຸດອນຈະເລີນກວ່າ. ແຕ່ກ່ອນນັ້ນ ວຽງຈັນຈະເລີນກວ່າຂອນແກ່ນ, ຈະເລີນກວ່າອຸດອນ, ຈະເລີນກວ່າໜອງຄາຍ, ຈະເລີນກວ່າອຸບົນ. ສະໄໝກ່ອນວຽງຈັນ ໃຜກໍຢາກໄປວຽງຈັນ. ວຽງຈັນກາຍເປັນລົດເພ່ນພ່ານ, ມີລົດເກັງ, ມີລົດໂຟກສະວາເກັນ, ມີລົດຟຽດ, ມີລົດເປີໂຊ, ມີລົດຊີໂຕຣເອັນ, ມີເບິດ, ໂຕໂຍຕອກ, ໂຕໂຍຕ້າ, ຮອນດອກ, ຮອນດ້າ, ມີເບິດ. ມີຮອດຂາຍລົດຫຼູ ສະໄໝກ່ອນເດ້. ຄັນແມ່ນຕໍ່ມາຕັ້ງແຕ່ພຸ້ນຮອດດຽວນີ້ນະ, ປາດໂຕ ເມືອງລາວນີ້ນະ, ມັນເອົາລາວເທິງມາເປັນນາຍແມ່ນບໍ່? ແມ່ນແລ້ວ. ສະບາຍດີ ສີສະໄໝເນາະ. ຂ້າພະເຈົ້າໄປຮຽນຢູ່ລີເຊວຽງຈັນ, ກ່ອນຊິຂ້າມທາງວັດໄຕໄດ້ນີ້ຕ້ອງລໍນານພໍສົມຄວນ, ຕ້ອງໄປລໍຂ້າມທາງມ້າລາຍ ຫຼື ຕຳຫຼວດພາຂ້າມ. ເສັ້ນທາງສີໄຄວັດໄຕ ລົດແລ່ນເປັນແຖວໄປສະໜາມບິນ, ມີແຕ່ລົດຫຼູ. ຄາວນັ້ນແປວ່າລົດຫຼູແຫຼະ, ລົດຟຽດ, ລົດໂຟກ, ລົດເບັນ, ລົດໂຣລສຣອຍ, ລົດທະຫານກໍພໍລົດທະຫານ, ຫຼວງຫຼາຍໃຜມາ. ຄາວນັ້ນແມ່ນຈະເລີນ, ຈະເລີນໃນຍຸກນັ້ນ. ແມ່ນແລ້ວ, ມີຢາຊອງພ້ອມລະບໍ່? ມີຢາຣວຍຢານ, ມີຢາສາວນ້ອຍ, ມີຢາອ້າແດງ, ມີຢາອ້າຂຽວ, ມີຢາສະໄລ, ມີໂຮງງານຢາສູບເດ້. ບໍ່ສົນໃຈ, ບໍ່ຕ້ອງເກາະ, ບໍ່ຕ້ອງໃຫ້ມັນມາເກາະນຳລຸງດອກ. ເຈມເອີຍ, ບໍ່ຕ້ອງໃຫ້ມັນມາເກາະ, ເຕະຖິ້ມແລ້ວແລ້ວ, ຈົບ, ບໍ່ມີຫຍັງ, ບໍ່ສົນໃຈ, ບໍ່ໃຫ້ຄວາມສຳຄັນ. ໝາຂີ້ເຮືອນເນາະ. ເຊົາໆ, ຢ່າຊິມາເວົ້າ, ຢ່າຊິມາເດັດພວກນີ້ ແນວຄວາມຢາກເວົ້າຫັ້ນນະ. ຢູ່ໜອງຄາຍມີເສັ້ນທາງສາຍກາງເມືອງເສັ້ນດຽວຄາວນັ້ນ. ແມ່ນ, ແມ່ນ, ຍາລຸງພວກເວົ້າຖືກ. ແມ່ຄ້າແມ່ຂາຍຕັ້ງແຕ່ໜອງຄາຍຕ້ອງມາຄ້າຂາຍຢູ່ວຽງຈັນ, ມາລົງຕະຫຼາດເຊົ້າ, ລົງຕະຫຼາດແລງ, ລົງຕະຫຼາດກົກໂພ. ຂ້າພະເຈົ້ານີ້ມັກໄປຕະຫຼາດກົກໂພ ຊື້ປາທູ, ຊື້ສົ້ມຜັກສຽນ, ຊື້ຊີ້ນ ຊື້ຫຍັງ ໄປຕະຫຼາດກົກໂພ ເພາະວ່າຢູ່ວັດໄຕນ້ອຍເດ້ຄາວນັ້ນ. ຕໍ່ມາແລ້ວກໍມາຢູ່ໜອງໂນ ຢູ່ຂ້າງຄ້າຍຝຣັ່ງ. ຍາມມື້ແລງກໍໄປຫາເລາະກິນເຝີ, ໂອ້ຍ ແຊບ ສະໜຸກສຸກສະບາຍ ຢູ່ບ້ານເຮົາຄາວນັ້ນ. ໃນເມື່ອເປັນເຊັ່ນນັ້ນແລ້ວ ພວກມັນເຂົ້າມາຢູ່ວຽງຈັນ, ຄົນປ່າມາຢູ່ໃນເມືອງ. ຊິເລົ່າໃຫ້ຟັງເດີ້, ຂ້າພະເຈົ້າກໍບໍ່ເຄີຍຮູ້ເຄີຍເຫັນ. ມັນມາຍຶດເອົາຕຶກ, ເຮືອນເຈັດຊັ້ນ ເຮືອນສອງຊັ້ນ ສາມຊັ້ນ ພວກມັນຂຶ້ນໄປຢູ່ ເຮືອນເຈົ້າເຮືອນນາຍ ເຮືອນຂ້າລາຊະການ ມັນຂຶ້ນໄປຢູ່. ມັນເອົາເສື້ອເອົາຜ້າໄປຕາກຢາຍຢູ່ ແລ້ວກໍດັງໄຟ. ເຂົາບໍ່ດັງໄຟເດ້ເຮືອນນັ້ນ. ເຂົາບໍ່ດັງໄຟເດ້ ເຂົາດັງຖ່ານ ຫຼືບໍ່ຊັ້ນກໍເຕົາໄຟຟ້າເຂົາດັງ. ແຕ່ມັນນີ້ດັງຟືນ ມັນເອົາຟືນມາດັງໃສ່ເລີຍ. ເຮືອນງາມປານໃດກໍດຳປື້ເລີຍພີ່ນ້ອງ. ຫ້ອງນ້ຳມັນບໍ່ເຄີຍນັ່ງພີ່ນ້ອງ. ພວກບັກສອນຄວາຍມັນບໍ່ເຄີຍນັ່ງ. ພວກມາແຕ່ຖ້ຳວຽງໄຊບໍ່ເຄີຍນັ່ງ. ເຫັນຫ້ອງນ້ຳຢູ່ໂພນເຄັງ ຫ້ອງຊັກໂຄກນີ້ນະ. ວຽງຈັນມີຫ້ອງຊັກໂຄກໄດ໋ ຄາວນັ້ນເດ້. ມັນເອົາປາໄປລ້ຽງໃສ່ ມັນວ່ານ້ຳສ້າງແກ້ວ ມັນວ່າ. ເອົາປາດຸກໄປລ້ຽງໃສ່. ອັນນີ້ແຫຼະ. ແລ້ວມັນຄິດວ່າຈັ່ງໃດພີ່ນ້ອງ? ເຮືອນເຈັດຊັ້ນ ເຮືອນສອງຊັ້ນກະຢ່າ ມັນເຮັດເປື້ອນເບິດ. ພວກມາແຕ່ປ່າແຕ່ດົງ ພວກບ້ານນອກບ້ານນາມາກຳອຳນາດ. ນີ້ແຫຼະ ປະເທດເຮົາ ສະບາຍດີ ເອັນ ເຊີວິສ ປະເທດເຮົາຕົກຢູ່ໃນພວກໂຈນພີ່ນ້ອງ. ດຽວນີ້ມັນໄດ້ 50 ປີແລ້ວ ພວກມັນນະ ມັນຖືວ່າມັນເປັນຄົນສະຫຼາດ ເປັນຄົນໃນເມືອງດຽວນີ້ນະ. ແຕ່ສະຫຼາດໂລບກິນໃນບາດນີ້ນະ. ແຕ່ກີ້ກ່າວຫາໝູ່ວ່າໝູ່ກິນບ້ານກິນເມືອງ ໄຫໃຫຍ່ລົ້ນ ໄຫນ້ອຍບໍ່ເຕັມ ບໍ່ສະເໝີພາບ ມັນວ່າ. ຜູ້ທຸກ ທຸກພໍຕາຍ ຜູ້ຢາກ ຢາກພໍຕາຍ ຜູ້ກິນ ກິນພໍຮາກ ມັນວ່າ. ແມ່ນ ດຽວນີ້ເອົາພວກແຂກດຳ ເອົາພວກອາຟຣິກາມາໃຊ້ຢູ່ໃນລາວ ມາສໍ້ໂກງຢູ່ໃນລາວ ເຮັດແຕ່ງງານກັນອີກກັບພວກລາວ ພວກອາຟຣິກາ. ໂອ້ຍ ຄົນລາວເອີຍ ສັກມາເວນມາກຳເວນ 500 ໄປແຕ່ງງານກັບສະແກມເມີ. ເປັນຕາໜ່າຍພີ່ນ້ອງລາວເຮົານີ້ນະ ເປັນຕາໜ່າຍ ເປັນຕາສະເອືອນໄດ໋. ສະບາຍດີຈັນເພັງ. ມັນເປັນແບບນັ້ນແຫຼະ 50 ປີດ້ວຍຄວາມຍ່ອຍຢັດຫາຍະນະ. ໃນເມື່ອພວກມັນອິດສາຄົນ ມັນຍຶດເອົາເຮືອນເອົາຊານໝູ່ ຜູ້ໃດມີເຮືອນ ມັນມີເຮືອນຫຼາຍຫຼັງ ມັນກໍວ່າໄປຍຶດເອົາຂອງເຂົາ ທັງໆທີ່ເຂົາສ້າງມາ ປຸກມາ ເຮັດຫາມາຕະຫຼອດຊີວິດຂອງເຂົາ ຕະກຸນຂອງເຂົາສ້າງມາ ມັນໄປຍຶດເອົາ. ຄວາມສົກກະປົກໝົກໄໝ້ຂອງມັນນະ ໃຫ້ຄິດກັບຄືນຫຼັງເບິ່ງດູດຽວນີ້ນະ ເຮົາໄປຍຶດເອົາເຮືອນບັກທອງລຸນ ຍຶດເອົາເຮືອນບັກສອນໄຊ ຍຶດເອົາເຮືອນຜູ້ນັ້ນ ຍຶດເອົາເຮືອນຜູ້ນີ້ ເຫັນເຮືອນເຂົາຫຼັງໃຫຍ່ ຢູ່ວຽງຈັນໃຫຍ່ສຸດເຮືອນດຽວນີ້ນະ ແຕ່ຊິຍຶດບໍ່ຫວາດບໍ່ໄຫວເນາະ ຄັນຊິໄປຍຶດເອົາຫັ້ນນະ ເຫັນບໍ່ລະ? ມັນໄປຍຶດເອົາຂອງເຂົາ ແຖວໜອງບອນນີ້ມັນໄປຍຶດເອົາເບິດ. ເຮືອນພວກເຈົ້ານາຍ ເຮືອນພວກນັ້ນສ້າງໄວ້ ມັນໄປຍຶດເອົາເບິດ ແລ້ວມັນກໍໄປດັງໄຟໃສ່ເປື້ອນເບິດ ພີ່ນ້ອງ ດຳປື້ໆ. ນີ້ ສະບາຍດີພົນເກລາ ແມ່ນ ແລະດຽວນີ້ 50 ປີແລ້ວ ມັນມາກາຍເປັນໂຈນ ກາຍເປັນຜູ້ປຸ້ນກິນບາດນີ້ນະ ກາຍເປັນຜູ້ຂາຍຊາດ. ສະໄໝກ່ອນບໍ່ແຮ່ເຂົາເຈົ້າກໍບໍ່ໄດ້ຂາຍ ປ່າໄມ້ເຂົາເຈົ້າກໍຂາຍເລັກນ້ອຍ ເລື່ອຍມາໃຫ້ຄົນລາວໄປປຸກເຮືອນ ຂາຍຄົນລາວ ຂາຍພາຍໃນປະເທດ ສົ່ງອອກນະມີນ້ອຍ ເຫັນບໍ່ລະ? ໂຕະຕັ່ງນັ່ງຂອງໂຮງຮຽນເຮັດມາໂດຍສະເພາະ ມີຕັ່ງນັ່ງ ມີໂຕະນັ່ງ ໂຮງຮຽນເປັນລະບຽບ. ແຕ່ດຽວນີ້ໂຕະນັ່ງເກືອບບໍ່ມີ ມ້າກະຫັກ ມ້ານັ່ງໂຕະນັ່ງກະຫັກດຽວນີ້ນະ. ສະບາຍດີອາມິໂກ. ຍຶດເອົາເຮືອນຄົນອື່ນ ຍຶດເອົາລົດຄົນອື່ນ ລົດຈັກມັນກະຍຶດ ທີວີມັນກະຍຶດ ຕູ້ເຢັນມັນກະຍຶດ. ເຫັນບໍ່ລະ? ເອົາຂອງຜູ້ອື່ນມາເປັນຂອງຕົວເອງ ເຂົາຮ້ອງວ່າໂຈນ. ໂຈນຢູ່ໃນອຳນາດມາ 50 ປີກໍ